ບາຍດີ, ນ້ອງຊື່ ອະພິລະດີ ສີໂຄດຈຸນນາມາລີ ຫຼືວ່າກະຕ່າຍ, ອາຍຸ 19 ປີ, ເປັນຄົນທີ່ມັກຮ້ອງເພງຢູ່ແລ້ວເນາະ, ກໍຄືຢາກເຮັດຄວາມຝັນໃຫ້ເປັນຈິງ, ຢາກເປັນນັກຮ້ອງ. It's me. I was wondering if after all this year you lied to me to go over everything. They say that time's supposed to heal ya, but it don't much healing. There's also difference between us and the million miles. Hello from the other side. I must have called thousand times to tell you I'm sorry for everything that I've done. But when I call you, never seem to be home. Hello from the other side. At least I can say that I've tried to tell you I'm sorry for breaking your heart, but it don't matter. It really doesn't tear you apart anymore. ວ້າວ ຖືວ່າພະລັງສຽງຂອງເພິ່ນນັ້ນບໍ່ນ້ອຍໜ້າຜູ້ແຂ່ງຂັນຄົນກ່ອນໆເນາະ. ບໍ່ແມ່ນຂອງ ທຳມະດາເລີຍ. ແມ່ນລະ ເທເລີ ດຽວນີ້ຢາກຮູ້ຊື່ສຽງນາມນາມຂອງນ້ອງລະ ວ່ານ້ອງແມ່ນໃຜມາແຕ່ໃສ. ໂອເຄ ແນະນຳຕົວເລີຍເນາະ. ໂດຍ ສະບາຍດີ ນ້ອງຊື່ ອະພິລະດີ ຫຼືວ່າຊື່ກະຕ່າຍເນາະ. ຕອນນີ້ກຳລັງສຶກສາຢູ່ທີ່ສະຖາບັນການທະນາຄານ. ເຈົ້າ. ແລ້ວຕໍ່ໄປນີ້ ນ້ອງກະຕ່າຍຈະໄດ້ເຂົ້າຮອບຕໍ່ໄປບໍ່ ໃນຊ່ວງຂອງ The Featuring. Hello from the other side. I must have called thousand times to tell you I'm sorry for everything that I've done. But when I call you, never seem to be home. Hello from the other side. At least I can say that I've tried to tell you I'm sorry for breaking your heart, but it don't matter. It clearly doesn't tear you apart anymore. ໂອ້ ຂໍສະແດງຄວາມເສຍໃຈກັບຜູ້ເຂົ້າແຂ່ງຂັນເນາະ, ນ້ອງບໍ່ໄດ້ເປັນຜູ້ຖືກເລືອກ. ໂດຍ ແຕ່ວ່າເຮົາຈະໄປຟັງເຫດຜົນກັນວ່າເປັນຫຍັງໂຄ້ຊຂອງເຮົາຈຶ່ງບໍ່ເລືອກນ້ອງຄົນນີ້. ເລີ່ມຈາກໂຄ້ຊຕ້າ ເອແພັກ. ຕ້ອງຂໍຊົມເຊີຍກ່ອນວ່ານ້ອງເປັນຄົນທີ່ຮ້ອງເພງໄດ້ດີພໍສົມຄວນ ແລະກະຖືວ່າໃຊ້ສຽງໄດ້ເຕັມທີ່ ແຕ່ຕ້າວ່າມັນຍັງມີບາງຈຸດທີ່ຍັງບໍ່ສາມາດເຂົ້າເຖິງເພງໄດ້ດີຫຼາຍ ແລະອາດຈະຍ້ອນມື້ນີ້ນ້ອງເລືອກເພງທີ່ມັນເຮັດໃຫ້ນ້ອງຝືນຫຼາຍເກີນໄປ ຈົນຂຶ້ນໄປບາງເທື່ອເຮັດໃຫ້ນ້ອງແຂງເກີນໄປ ແລ້ວລົງມາແລ້ວນ້ອງອາດຈະບໍ່ທ່ຽງ ສຽງນ້ອງຕອນລົງມາບໍ່ທ່ຽງ ເພາະເພງອາເດວຄືຮູ້ເນາະ ວ່າຄ່ອນຂ້າງເປັນເພງທີ່ຍາກ. ດັ່ງນັ້ນ ອ້າຍຄິດວ່າເຖິງບໍ່ຖືກເລືອກກໍຕາມ ແຕ່ວ່ານ້ອງຍັງສາມາດໄປຕໍ່ໄດ້ໃນການແຂ່ງຂັນຕໍ່ໆໄປ ແລະກໍສາມາດຕາມຫາຝັນຕົວເອງໄດ້. ອ້າຍເປັນກຳລັງໃຈໃຫ້ສະເໝີ. ເຈົ້າ ເຈົ້າ ແລະນັ້ນກໍຄືເກມກິລາເນາະ ມີແພ້ມີຊະນະ ແຕ່ຈັ່ງໃດກໍຕາມ ຢ່າຍອມແພ້ ຈົ່ງສູ້ຕໍ່ໄປ.